ສົມມຸດວ່າຖ້າພໍ່ຂອງລູກຕິດຕໍ່ຫາມາຫານີ້ ຮັບບໍ່ໄດ້. ຮັບຢູ່ບໍ່? ບໍ່ ຮັບບໍ່ໄດ້ເນາະ. ແມ່ນ ເພາະວ່າ ແຕ່ວ່າຕອນນ້ອງ ບ້ານສວນເດີແມ່ເດີ. ເອີ ບ້ານສວນ. ໂອ້ ມາແຕ່ຫາອາບັງບໍ່? ເອີ ໂອ້ ໜໍ່ໄມ້ໃຫຍ່ຂະໜາດ ເພາະວ່າແຕ່ກີ້ນ້ອງຖືພາ 9 ເດືອນກໍລາວປົບໜີເນາະ ໄປຫາທຳງານພີ່ນ້ອງເອີຍ. ຢາກໄດ້ຢູ່ບໍ່ລູກເຂີຍນີ້? ຢາກໄດ້ ຢາກໄດ້ຢູ່ ຢາກໄດ້. ຄັນລູກຢາກໄດ້ກໍເອົາເນາະ. ບາງເທື່ອເດ້ຄົນມາລ້ຽງລູກຊ່ອຍເດ້. ສະບາຍ ມີຜູ້ມາໄຖນາໃຫ້ ມີລູກເຂີຍ. ເອີ ໄຖໄຮ່ໄຖນາ. ຜູ້ ອັນນັ້ນແມ່ເຖົ້າພີ່ນ້ອງເອີຍ. ໃສ່ ທາຍສະບາຍດີພີ່ນ້ອງເນາະ ມື້ນີ້ກໍມາກັບບ່າວໄກ່ຄືເກົ່າເຈົ້າເດີມພີ່ນ້ອງເອີຍເນາະ ມາຫາສາວເຂດຊົນນະບົດຄືເກົ່າເຈົ້າເດີມນີ້ແຫຼະ ມາເບິ່ງເຮືອນສາວໆແຖວເຂດນີ້ນະ ເພາະວ່າມື້ນີ້ມາຄັ້ງແລກເນາະ ເພາະວ່າມີນ້ອງເພິ່ນມາບອກວ່າໃຫ້ມາຖ່າຍເພິ່ນ ເພິ່ນກໍລອງມາຖ່າຍເບິ່ງວ່າ ນ້ອງແຊັດຫາທີມງານມາສອງສາມມື້ແລ້ວພີ່ນ້ອງເອີຍ ແຕ່ວ່າທີມງານຍັງຄາວຽກເນາະ. ເບິ່ງວ່ານ້ອງໆຢູ່ເຮືອນຫຼືບໍ່ຢູ່ ກໍມາເບິ່ງນຳກັນພີ່ນ້ອງເອີຍເນາະ ເພາະວ່ານ້ອງສາວແກ້ວເພິ່ນກໍວ່າງມື້ນີ້ ເພິ່ນວ່າຊິໃຫ້ອອກມາຖ່າຍເບິ່ງເນາະ. ມາກັບບ່າວໄກ່ຄືເກົ່າ ມາບ່າວໄກ່ແລ້ວກໍບ່າວເທັດມາຄືເກົ່າເຈົ້າເດີມ. ຮະ ບໍ່ໃຫ້ເລີຍເນາະ ລ້ຽງຈົນໃຫຍ່ຈົນອັນນີ້ແລ້ວເນາະ. ເວົ້າບໍ່ໄດ້ ບາງເທື່ອພໍ່ຄິດຮອດລູກເດ້ ໃຫ້ບໍ່? ລາວບໍ່ໄດ້ຄິດຮອດ ຄັນລາວຄິດຮອດລາວກໍຕິດຕໍ່. ໂອ້ ດຽວນີ້ລາວບໍ່ໄດ້ຄິດຮອດ ແລ້ວກໍຈັ່ງບໍ່ໄດ້ຕິດຕໍ່. ບໍ່ ສົນແຫຼະເນາະ ບໍ່ສົນບໍ່ວົນ. ສົມມຸດວ່າຖ້າພໍ່ຂອງລູກຕິດຕໍ່ຫາມາຫານີ້ ຮັບບໍ່ໄດ້. ຮັບຢູ່ບໍ່? ບໍ່ ຮັບບໍ່ໄດ້ເນາະ. ແມ່ນ ເພາະວ່າ ແຕ່ວ່າຕອນນ້ອງ ບ້ານສວນເດີແມ່ເດີ. ເອີ ບ້ານສວນ. ໂອ້ ມາແຕ່ຫາອາບັງບໍ່? ເອີ ໂອ້ ໜໍ່ໄມ້ໃຫຍ່ຂະໜາດ ເພາະວ່າແຕ່ກີ້ນ້ອງຖືພາ 9 ເດືອນກໍລາວປົບໜີເນາະ ໄປຫາທຳງານພີ່ນ້ອງເອີຍ. ຢາກໄດ້ຢູ່ບໍ່ລູກເຂີຍນີ້? ຢາກໄດ້ ຢາກໄດ້ຢູ່ ຢາກໄດ້. ຄັນລູກຢາກໄດ້ກໍເອົາເນາະ. ບາງເທື່ອເດ້ຄົນມາລ້ຽງລູກຊ່ອຍເດ້. ສະບາຍ ມີຜູ້ມາໄຖນາໃຫ້ ມີລູກເຂີຍ. ເອີ ໄຖໄຮ່ໄຖນາ. ຜູ້ ອັນນັ້ນແມ່ເຖົ້າພີ່ນ້ອງເອີຍ. ໃສໆ ພີ່ນ້ອງເອີຍ. ຖ້າ ສະແດງວ່າເກີດມາກໍຂາວບໍ່? ຂາວໆເລີຍເນາະ. ດຳ ນອນດຳ. ແມ່ນ ເອີ ບັດນີ້ຄືໃສເນາະ. ສ່ຳເດັກນ້ອຍປີປາຍນີ້ເຮົາວ່າພີ່ນ້ອງເອີຍ. ພໍດີ ນົມກ່ອງບໍ່ ຫຼືວ່ານົມເອົາເອງ? ນົມຂອງຕົວເອງເລີຍ. ເອີ ອັນນັ້ນກໍຍັງໂຕຍຢູ່ ສົງໄສແບບວິຕາມິນຫຼາຍ. ວິຕາມິນ A ພ້ອມເນາະ. ຕົ້ນໄມ້ໃຫຍ່ທີ່ພີ່ນ້ອງເອີຍ ແມ່ເພິ່ນມາຫາ ຄືຊິແມ່ນອັນນີ້ແຫຼະອາຫານເນາະ. ເຮັດອີ່ຫຍັງກິນສ່ວນຫຼາຍນີ້ ໜໍ່ໄມ້ນີ້ ແກງ ຢ້ານວ່າຕົ້ມສົດນ້ຳ ບໍ່ແມ່ນບໍ່? ນ້ອງເຂົາເປັນບໍ່ແກງໜໍ່ໄມ້? ບໍ່ເປັນ ໃຫ້ແຕ່ແມ່ແກງໃຫ້. ນ້ອງເຮັດຫຍັງເປັນນະ ອາຫານນີ້? ແຕ່ງກິນອາຫານຫຍັງກໍເຮັດໄດ້ ຂົ້ວປາ ປີ້ງປາເນາະ. ຕົ້ມປາ ປີ້ງປາ ກ້ອຍປາ ເປັນເນາະ. ແກງໜໍ່ໄມ້ນີ້ເຮັດບໍ່ເປັນ ຫຼາຍຂັ້ນຕອນເນາະ. ແມ່ນ ຄັນແບບຕົ້ມແບບຈ້ຳແຈ່ວຈ້ຳຫຍັງນີ້ໄດ້ຢູ່ເນາະ. ໄດ້ ແບບເຮັດວຽກເຮັດງານນີ້ຍາມເຊົ້າໃຜເຮັດ? ຍາມເຊົ້າແມ່ບໍ່? ຍາມໜຶ້ງເຂົ້າໜຶ້ງຫຍັງ ອ້າຍໄພ້ເດ້ເນາະ ນີ້ອ້າຍໄພ້. ນ້ອງຍາມແລງນີ້ນ້ອງເຮັດຫຍັງຊັ້ນ ຕອນແລງໆນີ້? ໜຶ້ງເຂົ້າ ແບບວ່າເອື້ອຍໄປວຽກຍັງບໍ່ທັນມາ ນ້ອງກໍ ໂອ້ ເວລາເຂົາເຈົ້າໄປໄຮ່ໄປສວນມາທັງກັບ ແລ້ວກໍນ້ອງກໍເຮັດຖ້າເຂົາ. ຄັນວ່າລູກບໍ່ໄຫ້ກໍເຮັດ ຄັນວ່າລູກໄຫ້ເຮັດບໍ່ໄດ້. ແມ່ນໆໆ ບັດສີເຂົ້າເດ້ ໃຜສີ? ນ້ອງກໍສີເປັນຢູ່ບໍ່? ເປັນຢູ່. ໃຜຢູ່ແຕ່ພໍ່ແມ່ໃຈດີພີ່ນ້ອງເອີຍ. ໃຜບໍ່ເຄີຍຢູ່ນຳກັນຫຼາຍຄົນ 16 ຄົນພີ່ນ້ອງ. ເຄີຍບໍ່ແບບຜິດຖຽງກັນ? ເຄີຍ ເຄີຍແຕ່ຜິດຖຽງ ມື້ນີ້ມື້ອື່ນກໍດີນຳກັນຕິ. ໃຜກັບໃຜ ໃຜກັບໃຜຜິດຖຽງກັນ? ສອງຄົນ ບໍ່ ຮ້າຍກໍຮ້າຍແບບ ມັນກໍຕ້ອງມີເນາະ ໃຊ່ໄໝເນາະ. ແມ່ນໆ ຢູ່ນຳກັນຫຼາຍຄົນພີ່ນ້ອງເອີຍ ຢູ່ນຳກັນກໍມີຜິດມີຖືກພີ່ນ້ອງເອີຍ ກໍຖ້າ ຜູ້ໜຶ່ງຮ້ອນຜູ້ໜຶ່ງເຢັນ. ແມ່ນ ກັນໄດ້ຄືຜົວເມຍ. ໂອ້ ຕ້ອງອົດທົນເອົາກັນພີ່ນ້ອງ ອ້າຍນ້ອງດຽວກັນວ່າ. ໃຜແບບໄປຕັກໜອກຕັກນ້ຳນີ້ ໃຜໄປຕັກນ້ຳກິນນີ້? ບາງເທື່ອກະເອື້ອຍ ບາງເທື່ອກະນ້ອງ. ຢູ່ໃກ້ບໍ່? ໃກ້. ຍ່າງໄປນ້ອງ ຍ່າງຫຼືຂີ່ລົດໄປ? ຂີ່ລົດ. ເອີ ຫ້ວຍບ່ອນແຄມບ້ານນັ້ນບໍ່? ແຕ່ວ່າດຽວນີ້ນ້ຳຖ້ວມແລ້ວ. ໄປກິນຢູ່ໃສບັດນີ້? ກາຍບ້ານອາປອກ. ປ້າ ໄກເລີຍເນາະ. ແມ່ນ ຮອດບ້ານກາຍອາປອກອີກ. ອາປອກຕົວໃດ? ນີ້ທາງ ອາປອກຕາເທພຸ້ນ. ບໍ່ແມ່ນແຍກໄປບ່ອນເຮົາ ທາງເຮົາໄປອັນນັ້ນພຸ້ນບໍ່? ໂຕລັດໃສ່ອາປອກ ລັດໃສ່ນັ້ນບໍ່? ເອີ ໄປຊຶງບ້ານໜອງນູນຫັ້ນ ກາງອັນນັ້ນ ກາງບ້ານໜອງນູນກັບອາປອກ ບ້ານ. ສະແດງວ່າໃກ້ເຕີບເນາະ. ສົງໄສກິນເຂົ້າແລ້ວ ຍັງບໍ່ໄດ້ປ້ອນເຂົ້າຕິຊ່ຳນີ້? ກິນແລ້ວ. ປ້ອນແລ້ວ. ພີ່ນ້ອງເອີຍ ລູກລາວ ໂອ້ ໜ້າຄືແມ່ເລີຍພີ່ນ້ອງ. ຊິຄືຢູ່ບໍ່? ຄືແມ່ເລີຍ ຍັງບໍ່ເຫັນແຕ່ພໍ່ ຈັກແບບໃດພໍ່. ພໍ່ບໍ່ແມ່ນແມ່ນະ. ຄືແມ່ ຄືພໍ່ບໍ່? ບໍ່ ຂ້ອຍບໍ່ເຫັນພໍ່ ຂ້ອຍວ່າຄືແມ່ ຂ້ອຍວ່າ ແຕ່ວ່າເຫັນພໍ່ວ່າຈັກຊິຄືພໍ່ບໍ່ຈັກ. ຄືຊິຮັກແຮງເນາະ. ຄັນສົມມຸດວ່າມື້ໜ້າມື້ໃນລ້ຽງໃຫຍ່ແລ້ວ ເຂົາມາແບບຂໍເອົາໄປຫຼິ້ນໄປຫຍັງໄດ້ບໍ່? ທາງຄອບຄົວ ບໍ່ໃຫ້ ບໍ່ໃຫ້ເນາະ. ແມ່ນແຫຼະ ຄັນເປັນນ້າອາຍກໍບໍ່ໃຫ້. ແຕ່ວ່າເຂົາບໍ່ໄດ້ລ້ຽງຊ່ອຍເດ້. ແມ່ນ. ເວັ້ນແຕ່ວ່າເຂົາໃຫຍ່ແລ້ວ ເຂົາຢາກໄປຖາມຫາອັນນັ້ນອັນນີ້ກໍຢ່າເຂົາເນາະ. ແມ່ນ. ເຂົາຈະໄປສືບຫາຖາມຫາແບບ ຄືແບບເຮົາຊຸມເຮົານີ້ ແບບເຂົາໃຫຍ່ແລ້ວເຂົາຖາມຫາພໍ່ຫາແມ່. ສ່ວນຫຼາຍແຖວເຂດຊົນນະບົດນີ້ເຂົາບໍ່ຢາກສົນປານໃດເນາະ. ບໍ່ສົນ ບໍ່ຄືລາວຜູ້ໄທເຮົາພີ່ນ້ອງເອີຍ. ເພາະວ່າເຂດຊົນນະບົດນີ້ເຂົາບໍ່ໄດ້ຊອກ ຄັນປະແລ້ວກໍປະເລີຍ. ປະແລ້ວກໍບໍ່ໄຫວກໍ ແມ່ນ ຄືກັນພີ່ນ້ອງເອີຍ. ຄັນຄືເຮົາເຈົ້າຂ້ອຍຊ່ຳນີ້ເນາະ ຕ້ອງລ້ຽງລູກກ່ອນ ຮອດ 18 ປີ ຈົນໝົດອັນນັ້ນເນາະ. ຄືທາງໄທນີ້ ໂອ້ ແມ່ນ ເຂົາເຈົ້າມີກົດໝາຍເດ້ ຕ້ອງໄດ້ລ້ຽງລູກ ຄືແບບສົ່ງເຂົ້າສົ່ງນ້ຳຈົນຮອດ 18 ປີ ຫຼືວ່າກະທາງແມ່ ທາງຜູ້ຍິງເອົາຜົວກ່ອນເນາະ. ແມ່ນໆ. ແບບຕັດຂາດກັນພີ່ນ້ອງເອີຍ. ໄປຫາຢູ່ໃສແມ່ໜໍ່ໄມ້ນະ ຢູ່ປາກເຊພຸ້ນບໍ່ ຫຼືວ່າແຄມເຊນີ້? ຫ້ວຍສະແລງ. ຫ້ວຍສະແລງ. ຫ້ວຍຕົວໃດ ຫ້ວຍນີ້? ໂອ້ ບໍ່ໄດ້ຫາໄປຂາຍບໍ່? ຂະໜາດ ບໍ່ເຄີຍ ກິນກໍບໍ່ມີ. ຊິກິນກໍບໍ່ຢາກກຸ້ມເດ້ເນາະ. ຫຼາຍ. ຢ່າວ່າຊິເຮັດໜໍ່ໄມ້ແຫ້ງ. ຢ້ານວ່າຂາຍແຖວບ້ານນີ້ເຂົາບໍ່ຊື້ບໍ່? ຊ່ວງນັ້ນຫວຽດເຂົາຊື້ຢູ່ນະ. ກໍແມ່ນພີ່ນ້ອງ ສອງສາມຄົນ. ຫັ້ນເດ້ ພີ່ນ້ອງບໍ່ ຫຼືວ່າເອື້ອຍ? ນ້ອງແມ່ຂ້ອຍ. ເອີ ນ້ອງແມ່ ນ້າສາວເນາະ. ສາວ ແຕ່ນ້ອງອັນນີ້ນ້ອງເຄີຍໄປຫາບໍ່ ຫຼືວ່າຢູ່ແຕ່ກັບລູກ? ບຶດສະເອີຍບໍ່ ອາບາງແກ? ມີເບຍ. ເອີ ແຕ່ວ່າດຽວນີ້ໄດ້ໄປຫາແລ້ວ. ຫາກບໍ່ໄດ້ຫາຊື້ຫາຂາຍເນາະ ມັນໄກຕະຫຼາດ ມັນໄກຈາກຕົວເມືອງ. ຄືວ່າຫາໄດ້ສ່ຳໃດກໍກິນສ່ຳນັ້ນ. ເຄີຍບໍ່ເຮັດໜໍ່ໄມ້ສົ້ມໄວ້? ເຄີຍ. ເອີ ເຮັດໄດ້ກິນຫຼາຍປີແລ້ວ. ໄດ້ຫຼາຍບໍ່ເອື້ອຍ? ເຕັມກະຍ່າງພຸ້ນວ່າຈັກ. ເບິ່ງແຕ່ໜັກພີ່ນ້ອງເອີຍ. ພຸ້ນ ນີ້ມີແຕ່ຄອບຄົວດຽວກັນພີ່ນ້ອງເອີຍ. ເດ້ ກໍບໍ່ໄດ້ສໍ້ແລ້ວວ່າຢູ່ດີຢູ່ເດ້. ພີ່ນ້ອງຂອງນ້ອງສາວແກ້ວພີ່ນ້ອງ. ກິນນົມໃນກະຊອຍ. ເພິ່ນເຄີຍກິນຫຼາຍຢູ່ບໍ່ ໃນກະຊອຍ ຫຼືວ່າບໍ່ໄດ້ກິນປານໃດ? ປ່ອງນ້ອຍໆກະ ເບິດບໍ່? ແມ່ນ ກິນເທື່ອໜຶ່ງ ໂອ້ ເບິດ. ໂອ້ ສົມພໍກັບໂຕ. ກິນເກັ່ງ. ສະແດງວ່າກິນນົມກິນເຂົ້ານີ້ ແມ່ນ ແຊບ ໂຕຈັ່ງລຸຍໆຢູ່. ສົມຄວນຢູ່ເນາະ ເພິ່ນກໍຈົນອ້ວນຊ່ຳນີ້. ເສຍດາຍແຕ່ບໍ່ມີພໍ່ນະເນາະ ບ່າວໄກ່. ຄັນມີພໍ່ແຮງກວ່າອ້ວນກວ່ານີ້. ຫາພໍ່ຫາຄົນລ້ຽງ. ແມ່ນໆ. ເພິ່ນວ່າຊຸດກ່ອນນັ້ນແຫຼະ ຄັນຮັບໄດ້ກະທັກມາ ມີເຟສຢູ່ເນາະ. ແມ່ນໆ ແມ່ນ ແມ່ນ ມີຢູ່. ເຟສເພິ່ນນ້ອງສາວແກ້ວບໍ່ ນ້ອງແກ້ວ ສາວແກ້ວ. ສາວແກ້ວຕົວລາວພີ່ນ້ອງ. ຫຼືແຊັດມາຖາມຫາທີມງານກໍໄດ້ ທີມງານຊິພາມາຮອດເຮືອນຮອດຊານພີ່ນ້ອງເອີຍ. ບໍ່ຍາກພີ່ນ້ອງ ສາຍເລາະຢູ່ແລ້ວພີ່ນ້ອງເອີຍ ທີມງານກໍດີ. ເວົ້າຫຍັງເວີຍ? ຫື? ເວົ້າຫຍັງ ຢາກໄດ້ພໍ່ບໍ່? ພໍ່ເດ້ ພໍ່ເດ້ ເດ້ ນ້ອງເວົ້າ ລູກເວົ້າ. ເປີດຮັບສະໝັກຄົນມາລ້ຽງລູກຊ່ອຍພີ່ນ້ອງເອີຍ. ຄັນຮັບໄດ້ ລູກຫາກະໄດ້ 6 ເດືອນ. 6 ເດືອນກວ່າໆ ພີ່ນ້ອງເອີຍ. ນ້ອງອາຍຸໄດ້ປະມານເທົ່າໃດ 20 ບໍ່? 22 20 ປີເນາະ. 2 ປີ. ຖ້າວ່າສົມມຸດວ່ານ້ອງມີຜົວອີກເທື່ອໜ້າແລ້ວ ເທົ່າໃດນ້ອງຊິເອົາຄ່າດອງ? ແພງບໍ່? ຮະ? ຄ່າດອງຂອງນ້ອງເທົ່າໃດຊິເອົາ? ເພາະວ່າຜູ້ທຳອິດນ້ອງເອົາໄດ້ແຕ່ 3 ລ້ານເນາະ ຜູ້ທີສອງນ້ອງຊິເອົາເທົ່າໃດຄ່າດອງ? 50 50 ລ້ານ. ໂດຍ. ໂອ້ ພີ່ນ້ອງເອີຍ 5 ລ້ານຕິ 50 ລ້ານ ຫຼື 5 ລ້ານ ເວົ້າຕົວຈິງເລີຍເນາະ. 50 ລ້ານ ພີ່ນ້ອງເອີຍ. ໂດຍ. 50 ລ້ານກໍຫານ ໃຜຢາກມາເປັນພໍ່ນ້ອງ ພໍ່ນ້ອງນະ ພໍ່ນ້ອງຫຍັງ ໄດ້ຊື່ນ້ອງ ພູຜາ. ລູກຂອງເພິ່ນ ພໍ່ນ້ອງພູຜາ ພີ່ນ້ອງເອີຍ. ຖ້າໃຜຢາກເປັນ ສະໝັກເປັນກໍມາໄດ້ນະ 50 ລ້ານ ພີ່ນ້ອງ. ເພາະວ່າຊື້ໜຶ່ງແຖມໜຶ່ງເດ້. ແມ່ນ ແມ່ນ ຊື້ໜຶ່ງແຖມໜຶ່ງ ເພື່ອຕໍ່ ແມ່ນ ມາເພື່ອຕໍ່ຄ່າດອງ. ຄືເລື່ອງແບບຄ່າດອງນີ້ ໃຜເປັນຄົນເວົ້າ? ພໍ່ແມ່ບໍ ຫຼືນ້ອງ? ນ້ອງເອງເນາະ. ຄັນລັກສະນະຄືນ້ອງວ່າເທົ່ານັ້ນ ກັບພໍ່ແມ່ກໍວ່າເທົ່ານັ້ນເນາະ. ໂດຍ. ສຳຄັນກໍຄືນ້ອງເປັນຄົນຕັດສິນ ພີ່ນ້ອງເອີຍ ເລື່ອງຄ່າດອງ. ເພາະວ່ານ້ອງກໍບໍ່ຢາກເຈັບຊ້ຳສອງ ເພາະວ່າ ຄັນສົມມຸດວ່ານ້ອງວ່າ 20 ລ້ານ ບາດພໍ່ແມ່ແບບມັກຜູ້ນັ້ນວ່າ ໂອ້ຍ 10 ລ້ານກໍໄດ້ ໄດ້ບໍ່? ໄດ້ແຫຼະ ບໍ່ໄດ້ກໍຕ້ອງໄດ້ແຫຼະ ແນວລູກມັກເນາະ. ໂອ້ ສຳຄັນແມ່ນທາງສອງຄົນມັກຮັກກັນ ພີ່ນ້ອງເອີຍ ທາງນ້ອງແກ້ວ ຫຼືວ່າກັບຜູ້ທີ່ວ່າຊິມາເປັນພໍ່ນ້ອງພູຜາເນາະ. ແມ່ນໆ ຊື່ກໍມ່ວນຢູ່ເດ້ ພີ່ນ້ອງ ພູຜາ ແບບຢູ່ແຖວໃກ້ພູໃກ້ຜາກໍຊື່ນ້ອງພູຜາ. ແຕ່ວ່າທີມງານທີ່ມາສະໝັກເປັນສາວເສີບ ບ່າວເສີບ ເອົາ ພີ່ນ້ອງເອີຍ ບ່າວໄກ ແລ້ວກໍບ່າວແທນມາ ຫຼືບ່າວຜູ້ໄທເນາະ ຊິມາສະໝັກເປັນບ່າວເສີບເອົາ ຍາມດອງນ້ອງ. ແຕ່ວ່າເສຍດາຍຍັງບໍ່ມີຄົນມານັ້ນ ມາເປັນຄູ່ຄອງ ພີ່ນ້ອງເອີຍ. ເຂົາແຕ່ງນີ້ໄປແຕ່ງຈັກເທື່ອ ຕອນນ້ອງແຕ່ງງານຕອນນັ້ນ ສອງເທື່ອສາມເທື່ອບໍ່ ຫຼືວ່າໄປສົ່ງນາງແລ້ວກໍແລ້ວເລີຍ? ສອງເທື່ອ. ສະແດງວ່າກັບມາແຕ່ງຢູ່ບ້ານນ້ອງອີກ. ກິນຫຍັງໂຕແຕ່ງງານໃຫຍ່ ງານສຸດທ້າຍ? ຄັນມີກະຄວາຍງົວແຫຼະ ແຕ່ວ່າບໍ່ມີກະ ກິນແລ້ວ ແບ້. ອີງຕາມເນາະ ອີງຕາມທາງຜູ້ບ່າວໄດ້ເນາະ. ບາງເທື່ອຜູ້ບ່າວມີກະສ່ຳໃດກິນສ່ຳນັ້ນເນາະ. ໂດຍ. ບາດໄປສົ່ງນາງນະ ເຂົາກິນຫຍັງ? ໄປສົ່ງນາງຫຼາຍບໍ່ຄົນບໍ່ເຂົາໄປ? ບໍ່ ບໍ່ໄດ້ຫຼາຍ ມີແຕ່ນ້ອງພາໝູ່ສອງຄົນ. ໂອ້ ມີແຕ່ໄກ່ບໍ່ມີຫົວ. ບໍ່ ໄກ່ບໍ່ມີຫົວ. ພໍ່ແມ່ກໍໄປບໍ່ ໄປສົ່ງນາງ? ບໍ່ ແບບວ່າຮີດຂ້ອຍບໍ່ ພໍ່ແມ່ໄປບໍ່ໄດ້. ໂອ້ ມີແຕ່ໝູ່ຄູ່ເນາະ. ໂດຍ. ເອົາ ຈັ່ງໃດຊັ້ນ ຊິເຫັນເຮືອນຊານຂອງລູກເຂີຍຊັ້ນ ພໍ່ແມ່ບໍ່ໄປ? ເຮັດດອງກ່ອນຈັ່ງເຫັນໄດ້. ບໍ່ແລ້ວ ຊ່ວງປາຍທຳອິດບໍ່ກັນ ເວົ້າຊ່ວງປາຍທຳອິດແລ້ວພໍ່ແມ່ໄປບໍ່ໄດ້ ຕ້ອງໃຫ້ໝູ່ຄູ່ໄປສົ່ງ. ໝູ່ຄູ່ຫຼືແບບປ້າລຸງມາສົ່ງ? ແມ່ນໆ. ໂອ້ ແບບນັ້ນເນາະ. ແມ່ນ. ອ້າຍກໍຫາກໍຮູ້ ແຕ່ຄິດວ່າພໍ່ແມ່ໄປສົ່ງຮອດເຮືອນຮອດຊານ ໄປເບິ່ງ ໂອ້ ເປັນແນວໃດເຮືອນຊານບ້ານຊ່ອງ. ແບບຮີດຊຸມຂ້ອຍນະບໍ່ໄດ້ ແຕ່ວ່າ ໂອ້ ທາງບ້ານອັນນັ້ນ ອາຕານຕະລຸງໄດ້. ໄດ້ບໍ່? ໂອ້ ຕ້ອງໄປນຳກັນເນາະ. ທາງຕາໂອ້ຍເນາະ ທາງມັງກອງນີ້ແມ່ນບໍ່ໄດ້ ທາງມັງກອງ ພີ່ນ້ອງເອີຍ. ສະແດງວ່າຢາກເຫັນຈັ່ງໃດກໍອົດໃຈຢູ່ເດ້ພໍ່ແມ່ເນາະ. ໃຫ້ປະມານຈັກມື້ບາດນີ້ພໍ່ແມ່ ຫຼັງຈາກວິດດອງ ພໍ່ແມ່ຈັ່ງໄປນີ້ ພະຍາຍາມໄດ້. ແບບວ່າຄັນຢາກໄປກໍໄປ ແຕ່ວ່າຂຶ້ນຢູ່ເຮືອນບໍ່ໄດ້. ຍັງບໍ່ໄດ້ເນາະ. ໄປສົ່ງນັ້ນໄດ້ ແຕ່ວ່າຊິໄປເຂົ້າຂຶ້ນເຮືອນຢູ່ພັກຜ່ອນນີ້ບໍ່ໄດ້ເນາະ. ໂດຍ. ໂອ້ ແຕ່ຫຼັງຈາກແລ້ວຮີດແລ້ວຄອງປະມານ 3 ມື້ຫຼື 7 ມື້ແລ້ວຈັ່ງໄປໄດ້ເນາະ ຂຶ້ນໄດ້. ກໍຮູ້ພີ່ນ້ອງເອີຍ ວ່າເຂົາເຈົ້າໄປສົ່ງໄປນຳກັນເລີຍ. ໄປສົ່ງຊົ່ວຫຼາຍນີ້ ຂີ່ລົດໃຫຍ່ບໍ່ ຫຼືລົດຈັກ ຜູ້ບ່າວຜູ້ສາວນະ? ຄັນວ່າແຕ່ງໃສ່ຊຸດກະຂີ່ລົດໃຫຍ່. ອໍ ຄັນວ່າແຕ່ງຕົວທຳມະດາລະຂີ່ລົດຈັກໄປ. ໂດຍ. ສະແດງວ່າໝູ່ເຈົ້າສາວຫຍັງນີ້ ເຂົາເຈົ້າແຫ່ໄປສົ່ງເບິດບໍ່? ແຕ່ວ່າຕອນນ້ອງເອົາຜົວແບບວ່າໄປກາງຄືນ ບໍ່ໄດ້ຊວນໃຜ. ໄປສອງຕໍ່ສອງເລີຍ? ໂອ້ ນຳໝູ່. ເອີ ນຳໝູ່ ແຕ່ວ່າລັກໄປ. ໂອ້ ລັກໄປບໍ່ໃຫ້ພໍ່ແມ່ຮູ້. ໂອ້ ແຕ່ວ່າຄັນບອກໝູ່ຫຼາຍຄົນກໍບໍ່ມີບ່ອນຢູ່ເດ້. ເອີ ບໍ່ມີອາຫານລ້ຽງເຂົາເນາະ. ໂດຍ. ໂອ້ ໂອ້ ໃຫ້ເລີຍ. ຖືວ່າບໍ່ເປັນຫຍັງພີ່ນ້ອງເອີຍ ປະເພນີເປັນແບບນີ້. ພີ່ນ້ອງເອີຍ ຫຼັງຈາກໄດ້ຢ້ຽມຢາມຖາມຂ່າວ ຖາມເລື່ອງລາວຂ່າວນ້ອງ ມາກະດົນແລ້ວພີ່ນ້ອງເອີຍ. ທີມງານກະຊິອຳລາປາຈາກນ້ອງເນາະ ເພາະວ່ານ້ອງກະເມື່ອຍນັ່ງຕະກີ້ເດ້ເນາະ ເມື່ອຍຍິ້ມແຍ້ມໃສ່ທີມງານ ແລ້ວກະທີມງານກະຊິອຳລາປາຈາກເນາະ. ເອົາ ນ້ອງບາຍບາຍນີ້ເນາະ.